ພາກັນກິນເຂົ້າເຊົ້າຫາກັນແລ້ວທຸກຄົນ. ນີ້ຂອງກິນ ອາຫານລາວຊື້ມາຫຼາຍຢ່າງເຕີບ. ແມ່ກິນຫາກັນແລ້ວ ແລ້ວກໍນອນ. ນີ້ນາຄິດວ່າຢາກຊື້ໂຊຟາມາໃຫ້ແມ່ເນາະ ໃຫ້ແມ່ນັ່ງ ຫຼືວ່ານອນຫັ້ນນະ ເປັນໂຊຟານຸ້ມໆ ທີ່ວ່ານັ່ງໄດ້ ແລ້ວກໍນອນເທິງໄດ້ຫັ້ນນະ. ເພາະວ່າແບບນີ້ເພິ່ນນອນເນາະ ລາວນັ່ງດົນກໍນັ່ງບໍ່ໄດ້ ມັນເຈັບແອວ ລາວມີແຕ່ນອນຢ່າງດຽວຫັ້ນນະ. ນັ່ງຈັ່ງຊີ້ ນັ່ງພື້ນຈັ່ງຊີ້ຄືເຮົາບໍ່ໄດ້ດົນ ມັນເຈັບແອວນະ ມັນແຂງເດ້. ລາວຄິດຫັ້ນນະ ວ່າຢາກໄປເລາະເບິ່ງໂຊຟາ ໂຊຟານຸ້ມໆເນາະ ທີ່ວ່າສາມາດນອນເທິງໄດ້ ແລ້ວກະນັ່ງໄດ້ຫັ້ນນະ. ຄິດຢູ່ວ່າຊິໄປຊື້ໃຫ້ເພິ່ນ ແຕ່ກໍຍັງບໍ່ຮູ້ວ່າອັນໜຶ່ງຫັ້ນລາຄາເທົ່າໃດເນາະ ກໍບໍ່ເຄີຍຊື້ຈັກເທື່ອ. ຢູ່ນີ້ກະຈັ່ງຊີ້ແຫຼະເນາະ ເຊົ່າຫ້ອງຢູ່ ແມ່ລະກະໄດ້ແຕ່ນອນ ລຸກມານັ່ງໜ້ອຍໜຶ່ງກະດົນບໍ່ໄດ້ ເຈັບແອວ ເຈັບກະດູກສັນຫຼັງເນາະ. ຄິດວ່າຊິໄປເລາະຊອກເບິ່ງເນາະທຸກຄົນ ຜູ້ໃດຮູ້ກະແນະນຳແດ່ກະໄດ້ ໂຊຟາ ຢາກເອົາມາໃຫ້ອີ່ແມ່ນັ່ງ ຫຼືວ່ານອນຫຼິ້ນ. ຂອບໃຈທຸກຄົນເດີ.